ຂ້ານ້ອຍກໍຢາກຖາມເລີຍວ່າ ໝາກເບັງກັບທູບທຽນດອກໄມ້ນະ ມັນແມ່ນໜຶ່ງອົງປະກອບຂອງການເຮັດບຸນບໍ່? ຄັນບໍ່ມີໂຕນີ້ບໍ່ໄດ້ບຸນບໍ່? ການເຮັດບຸນນີ້ຕ້ອງມີອັນນັ້ນເທົ່ານັ້ນບໍ່ຈຶ່ງຈະໄດ້ບຸນ? ທີ່ແທ້ບໍ່ໄດ້ກ່ຽວເລີຍ. ເພາະວ່າການເຮັດບຸນນີ້ ບຸນສຳເລັດດ້ວຍການເຈດຕະນາ ເຂົ້າໃຈບໍ່? ເຫັນບໍ່? ຖ້າເຮົາມີດອກໄມ້ ມີທູບທຽນ ກໍເປັນການດີ ກໍເປັນການເສີມອີກຢ່າງໜຶ່ງ. ຖ້າບໍ່ມີແລ້ວກໍບໍ່ຕ້ອງເປັນທຸກ ບໍ່ຕ້ອງໄປຄິດນຳມັນ. ຖືກຕ້ອງ ບໍ່ຕ້ອງເປັນທຸກ. ບຸນກໍຄືຄວາມດີເດ້ບຸນ. ບຸນຄືເຈດຕະນາທາງຈິດທາງໃຈພີ້. ສະນັ້ນບຸນມັນມີຢູ່ສາມທາງ ກໍຄືທານ ເຫັນບໍ່? ທານກໍຄືພວກນີ້ ກໍໄດ້ຄືກັນ ວັດຖຸສິ່ງຂອງ ແລະ ທານດ້ວຍຄວາມຮູ້ຫຍັງກໍແມ່ນໝົດ. ຕໍ່ມາເດ້ ສິນ ການຮັກສາສິນນີ້ ເຫັນບໍ່? ການຮັກສາສິນບໍ່ຕ້ອງມີດອກໄມ້ທູບທຽນ ເຫັນບໍ່ລະ? ບໍ່ຈຳເປັນ. ແຕ່ວ່າຖາມວ່າເຮົາມີສິນນຳບໍ່? ແລ້ວພາວະນານີ້ແຮງແລ້ວ ຄືການມານັ່ງພາວະນາ ແຮງບໍ່ໄດ້ຈົກເງິນຈັກກີບ. ແມ່ນ ເງິນກໍບໍ່ໄດ້ເສຍຈັກກີບ ເງິນກໍບໍ່ໄດ້ເສຍຈັກກີບ ແມ່ນບໍ່? ດອກໄມ້ກໍບໍ່ໄດ້ເສຍຈັກດອກ. ແລ້ວໂຕໃດໄດ້ບຸນຫຼາຍກວ່າກັນ? ກໍພາວະນາ ພາວະນາໄດ້ບຸນຫຼາຍທີ່ສຸດ. ເປັນແນວໃດຄືວ່າຈັ່ງຊັ້ນ? ເພາະວ່າການພາວະນານີ້ເພິ່ນບອກວ່າ ທານກໍສົມບູນບໍລິບູນໃນທີ່ນັ້ນແລ້ວ ສິນກໍສົມບູນບໍລິບູນໃນທີ່ນັ້ນແລ້ວ. ເພາະການພາວະນາຄືການທີ່ມາຈະເລີນສະມາທິກໍດີ ຫຼືການຈະເລີນແຜ່ເມດຕາກໍດີ ຈະເລີນມໍລະນະສະຕິຫຍັງກໍດີ ພວກເຫຼົ່ານີ້ນະ ທານມັນສົມບູນ ປັນຍາສົມບູນ. ສະນັ້ນເພິ່ນບອກວ່າ ຖ້າຢາກໄດ້ບຸນບາດດຽວເລີຍນະ ໃຫ້ນັ່ງສະມາທິ. ການນັ່ງສະມາທິນີ້ໄດ້ບຸນທັງໝົດ. ສະແດງວ່າປັນຍາເຮົາຈະເກີດຕອນເຮົານັ່ງສະມາທິ. ຖືກຕ້ອງ. ສະຕິເຮົາຈະເກີດຕອນນັ່ງສະມາທິ. ຖືກຕ້ອງ. ເມື່ອປັນຍາເກີດ ສະຕິເກີດແລ້ວ ມັນຈະດີມາເອງ ບຸນຈະມາເອງເນາະ. ຖືກຕ້ອງ. ການໃຫ້ທານ ເພິ່ນບອກວ່າໃຫ້ທານ 100 ເທື່ອນີ້ ເທົ່າກັບການຮັກສາສິນພຽງເທື່ອດຽວ. ແລ້ວເປັນຫຍັງຄືລະດົມໃຫ້ຄົນໄປອັນນັ້ນ ໃຫ້ທານຫຼາຍກວ່າຮັກສາສິນ ຫຼືວ່າເທົ່າກັນຢູ່? ທີ່ແທ້ຄົນມັນມັກແບບນັ້ນ. ອໍ ມັກກັບການທີ່ວ່າເປັນຮູບປະທຳ ເປັນສິ່ງທີ່ແຕະຕ້ອງໄດ້ ຄົນມັນມັກແບບນັ້ນ. ສະນັ້ນຈຸດປະສົງຂອງການໃຫ້ທານແທ້ໆ ແມ່ນເພື່ອຫຍັງຂະນ້ອຍ? ຈາຄະ. ຈາຄະແປວ່າຫຍັງ? ເສຍສະຫຼະ. ເສຍສະຫຼະຄືລະຄວາມຂີ້ຖີ່ອອກຈາກຈິດຈາກໃຈ. ນີ້ຄືຈຸດປະສົງການໃຫ້ທານ. ສະແດງວ່າຖ້າເຈົ້າບໍ່ຍຶດຕິດກັບສິ່ງທີ່ເຈົ້າໄດ້ມານີ້ ເຈົ້າຍອມເສຍສະຫຼະອອກໄປໄດ້. ຖືກຕ້ອງ. ສະແດງວ່າເຈົ້າກຽມພ້ອມທີ່ຈະ ເຂົາເອີ້ນວ່າຈາຄະເດ້ໂຕນີ້. ເອີ້ນວ່າຈາຄະ ລະຄວາມຂີ້ຖີ່ອອກຈາກຈິດຈາກໃຈ. ສາມາດເປັນອະລິຍະໄດ້ເລີຍນະ ຄັນສາມາດເຮັດໄດ້ເຖິງຂະໜາດ. ແຕ່ບາງຄົນນີ້ໃຫ້ທານ ເວລາໄປໃຫ້ທານນີ້ ສ່ວນຫຼາຍແມ່ນເນັ້ນຫຍັງ? ເນັ້ນການ ຢາກໄດ້ຄືນແລ້ວ ຢາກໄດ້ຄືນ. ຖືກຕ້ອງ.